ອໍ ເງິນຫຼາຍແທ້ນີ້. ເງິນຄ່າຂາຍມັນ. ເງິນຂາຍມັນບໍ່ນີ້? ໂດຍ. ໂອ້ຍ ມາ ອໍ ຄືແບບນີ້ເນາະ. ໂອ້ ແນວຢູ່ແນວກິນ ແມ່ນຫຍັງນະ ໝາກກ້ວຍ. ກ້ວຍ. ກ້ວຍຕານີເນາະ. ໂດຍ. ເອົາ ວາງກ່ອນ ວາງກ່ອນ ໜັກ ໜັກ ໜັກ. ໂອ້ ທາງນີ້ມັນຍັງມີແຕ່ເງິນແທ້ນີ້. ໂອ້ໂຫ ນີ້ນີ້ ອໍ ລວບລວມນີ້ເນາະ ຊື້ເຂົ້າໄດ້ນີ້ເນາະ. ໂດຍ. ເອີ ເອົາ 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 ນັບ ນັບເບິ່ງກ່ອນ ນັບເບິ່ງກ່ອນ. 60 ແລ້ວ. 60 ພໍດີ. 80. 80. ໂອ້ ເອົາ 80 ແລ້ວ. ຖືວ່າເປີດມຸມພາບມາ ບາດນີ້ພີ່ນ້ອງເນາະ ມາຢູ່ຈຸດທີ່ເຮົາເຄີຍຖ່າຍທຳ ແລ້ວກະທີມງານເນາະ ໄດ້ລົມ ແລ້ວກະທາງຜູ້ໃຫຍ່ໃຈບຸນສົມທົບຊື້ທີ່ດິນທີ່ທາງໃຫ້ກ່ອນໜ້າເນາະພີ່ນ້ອງເນາະ. ຊຶ່ງເປັນເຂດຂອງທາງນ້ອງອອຍເນາະ ທີ່ທາງພໍ່ນ້ອງເປວຢືນຢູ່ໃນຕອນນີ້ເນາະພີ່ນ້ອງເນາະ. ເອົາ ແຕ່ວ່າກະມາມື້ນີ້ຊິເຂົ້າໄປຢ້ຽມຢາມຖາມຂ່າວທາງພໍ່ຕູ້ 7 ປີກ່ອນເນາະພີ່ນ້ອງເນາະ. ກໍຖືວ່າເປັນອີກເຂດໜຶ່ງ ແຕ່ວ່ານານແລ້ວພີ່ນ້ອງເນາະ ທາງພໍ່ນ້ອງເປວບໍ່ໄດ້ເຂົ້າໄປຢ້ຽມຢາມຖາມຂ່າວ. ຫຼັງຈາກພູດຄຸຍມື້ວານນີ້ເນາະ ທາງພີ່ນ້ອງ FC ກະຝາກຄວາມຄິດຮອດຄິດເຖິງພີ່ນ້ອງເນາະ ກໍເລີຍຊິເຂົ້າມາຢ້ຽມຢາມຖາມຂ່າວລາວມື້ນີ້ພີ່ນ້ອງເນາະ. ທາງພໍ່ຕູ້ 7 ປີ ເປັນຈັ່ງໃດສຸຂະພາບຮ່າງກາຍ ແລ້ວກະພ້ອມຄອບຄົວເນາະ ການກິນການຢູ່. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ພົບເຈີກັນມື້ນີ້ນະ ເວລາເນາະ ກະ ໂອ້ຍ ເບິ່ງນີ້ ຖ້າບໍ່ມີນາລິການີ້ບໍ່ຮູ້ໄດ໋ພີ່ນ້ອງເອີຍ ວ່າຄ່ຳວ່າມືດເນາະ ເພາະວ່າຕອນເຊົ້າຈົນຄ່ຳເນາະ. ເບິ່ງເທິງຟ້ານີ້ມັນພໍໆກັນເນາະພີ່ນ້ອງເນາະ. ກະຊິຢູ່ໃນເວລາປະມານ 3 ໂມງເນາະ ເປັນວັນທີ 9 ເນາະ ວັນທີ 9 ເດືອນ 12 ປີ 2025 ກະຊິໃກ້ຊິເບິດປີນີ້ແລ້ວເນາະພີ່ນ້ອງ. ປີໃໝ່ກະຈໍ້ຈີ້ເຂົ້າມາແລ້ວພີ່ນ້ອງເອີຍເນາະ. ເອົາ ກະດຽວໄປຢ້ຽມຢາມຖາມຂ່າວລາວເນາະ ສຳລັບທາງພໍ່ຕູ້ 7 ປີ ຫຼັງຈາກນັ້ນກະທາງບໍ່ຊຽງກະຈະນຳເຂົ້າສານອາຫານແຫ້ງ ຖົງຍັງຊີບຈຳນວນຊຸດໜຶ່ງເນາະ ໃຫ້ທາງພໍ່ຕູ້ 7 ປີກ່ອນເນາະ. ອັນນີ້ກະຖືວ່າເປັນຄອບຄົວທີ່ເຖິງຈະໄດ້ລະດັບໜຶ່ງແລ້ວ ແຕ່ວ່າເຮົາບໍ່ໄດ້ມາຢ້ຽມມາຢາມນານເນາະ. ອັນນີ້ໄດ້ນຳຖົງຍັງຊີບທາງພໍ່ຫົງຄຳຈະມາມອບໃຫ້ລາວນີ້ແຫຼະພີ່ນ້ອງເອີຍເນາະ. ເອົາ ດຽວເບິ່ງນຳກັນເນາະ ກະ ໂອ້ຍ ພີ່ນ້ອງເອີຍເນາະ ທາງເຂດນ້ອງອອຍເນາະ ກະງຽບເຫງົາພີ່ນ້ອງເອີຍເນາະ ເພາະວ່າຂຶ້ນຢູ່ກັບທີມງານເນາະ ຫຼືວ່າທາງສະພານບຸນເຮົາພີ່ນ້ອງເອີຍ. ຖ້າບໍ່ໄດ້ຕິດຕາມເຂດໃດ ກະແມ່ນວ່າເຂດນັ້ນກະຈະງຽບເຫງົາເນາະ. ອັນນີ້ນະພີ່ນ້ອງ ກະໄດ້ມີແຕ່ທີ່ດິນທີ່ທາງ ກະຍັງຄືເກົ່າຄືເດີມເນາະ. ເອົາ ເອົາລະພີ່ນ້ອງເອີຍ ຕາມເຫດຕາມປັດໄຈ ຕາມຄອບຄົວ ຕາມກຳລັງ ຕາມສັດທາເນາະ. ກະປູກຂອງປູກຂອງຝັງເນາະ ລາວກະ ທາງນ້ອງອອຍ ນີ້ກະທາງບ່າວບຸນບ້ານປ່າມາຢ້ຽມຢາມຖາມຂ່າວຢູ່ມື້ວານນີ້ກະເນາະ. ເບິ່ງພີ່ນ້ອງ ວິວລາວນີ້ກະບໍ່ໄດ້ແຕກຕ່າງຈາກເຮືອນຂອງທາງອາເຈືອງເດ້ ນີ້ກະພີ່ນ້ອງເນາະ. ເຮືອນທາງພໍ່ຕູ້ນີ້ກະ ຕະປຸກໃສ່ນີ້ນີ້ກະ ໂອ້ ວິວນີ້ຄັກ ນີ້ມອງໄປທາງພຸ້ນ. ແຕ່ວ່າເວລານ້ຳຖ້ວມນີ້ພີ້ແຫຼະພີ່ນ້ອງ ຂຶ້ນມາເທິງພີ້ເນາະ. ເອົາ ນີ້ເປັນຊົງຈົວເນາະ ຊົງແບບຊົງລ້າງພີ່ນ້ອງເນາະ. ເຮືອນລາວນີ້ 19 ຕົ້ນ ກໍຢູ່ນຳກັນຫຼາຍຄົນ ຫ້າ ຫົກ ເຈັດຄົນພຸ້ນພີ່ນ້ອງເນາະ. ແຕ່ເປັນເສົານັອດຈັບ ເສົານັອດຈັບ ແຕ່ບໍ່ຮູ້ວ່າຈະເປັນຈັ່ງໃດ ແລ້ວບໍ່ແມ່ນນັອດຄາຍນັອດຫຍັງເບິດແລ້ວບໍ່ຈັກພີ່ນ້ອງ. ລາວກໍບໍ່ໄດ້ສ້າງບອກລາວຊ້ຳເນາະ. ໂອ້ໂຫ ໂອ້ ແຮ່ຊາຍນີ້ບໍ່ໄດ້ໃຊ້ເລີຍດຽວນີ້ເນາະ. ມັນຈົນເຫ່ຍເບິດແລ້ວພີ່ນ້ອງເອີຍເນາະ. ມັນຊິໄຫຼລົງໄປນ້ຳເຊເບິດແຫຼະ. ໄປຕາມເຊແລ້ວ ໄປຕາມເຊເບິດແລ້ວເນາະ. ໂດຍ. ເອົາ ທາງພໍ່ຕູ້ ໂດຍ ຢູ່ດີມີແຮງ ໂດຍ ຂອບໃຈ ສະບາຍດີເນາະ ໂດຍ ຄືເກົ່າບໍ່? ໂດຍ ຄືເກົ່າຄືເດີມຢູ່ບໍ່? ໂດຍ ເອົາ ເຮົາບໍ່ໄດ້ເຂົ້າມາແຕ່ເຫິງເລີຍ ຈຳຊື່ເຮົາໄດ້ຢູ່ບໍ່ນີ້? ໂດຍ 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 ໃນຊື່ຫຍັງ? ເອົາ ໂດຍ ໂດຍ ເຮົາຊື່ຫຍັງ? ເຮົາເວົ້າອາຊຽງ ແມ່ນບໍ່? ໂອ້ຍເນາະ ມາຫຍັງ ໃຜມາແຕ່ຫາຫຍັງຊະນະ? ຮະ? ໃຜມາແຕ່ຫາກິນຫຍັງອັນນັ້ນຢູ່ລຸ່ມ? ໂອ້ ໄປຫາລູກໄມ້ ເມຍເຈົ້າບໍ່? ເປັນຈັ່ງໃດຄືງຽບເຫງົາແທ້ດຽວນີ້? ຮະ? ບໍ່ມີ ຮະ? ບໍ່ມີ ບໍ່ມີຫຍັງ? ເຮົາບໍ່ໄດ້ຖາມວ່າເຈົ້າບໍ່ມີຫຍັງ ຄືງຽບເຫງົາແທ້ນະ? ບໍ່ໄດ້ເຫງົາເຮັດຫຍັງ? ເປັນຈັ່ງໃດ ມັນໄດ້ຈັກລ້ານປີນີ້? ໂອ້ ບໍ່ໄດ້ຊ້ຳ ຮະ? ບໍ່ໄດ້ ບໍ່ໄດ້ນີ້ຄືເທົ່າໃດນະ? ບໍ່ມີ ມີແຕ່ 7,000 ເຮົາໄດ້ 7 ລ້ານນີ້ໃຄແນ່ 7 ລ້ານ ນີ້ 7,000 7 ລ້ານກີບບໍ່ ຄື 7,000 ກີບດຽວນີ້? 7,000 ກີບ ໂອ້ຍ ເຈົ້າກໍເວົ້າໄປ ມັນບັກຫຼາຍໆ 7,000 ບໍ່ມີ ແລ້ວເບິດແລ້ວບໍ່? ຂຸດມາເບິດແລ້ວ? ໂອ້ຍ ໝົດແລ້ວ ມັນໝົດ ໜູກິນ ໜູກິນ ເອີ ລ້ຽງໃຫ້ໜູກິນບໍ່ມັນນະ? ໂອ້ຍ ເຈົ້າຄືບໍ່ກິນມັນໂລດໜູນະ? ໄປໃສ່ກັບໜູຢູ່ບໍ່? ເຮົາໃສ່ ເອົາ ຄືມັນເຮົາບໍ່ມີເລີຍ ເຕັມ ຄ່າລົດເອົາເຕັດ ເຕັມໃບລະໜ້ອຍ ເຮົາໃຫ້ ເຮົາອາໄສ ເອີຍ ຂາຍມັນໄດ້ 7,000 ກີບ ໂດຍ 7,000 ກີບ ບໍ່ແມ່ນ 7 ລ້ານເນາະ ບໍ່ແມ່ນ ໂອ້ ໄດ້ຊ່ຳນີ້ ເຮົາໄດ້ເຂົ້າແລ້ວ ວ່າ ອັນນີ້ເຂົ້າກໍບໍ່ມີ ໂອ້ ນີ້ຍັງຄາເງິນເບິ່ງນີ້ ໃສນະ ນີ້ ອໍ ເງິນຫຼາຍແທ້ນີ້ ເງິນຄ່າຂາຍມັນ ເງິນຂາຍມັນບໍ່ນີ້? ໂດຍ ໂອ້ຍ ມານັບເບິ່ງຢູ່ຫະ ນັບເບິ່ງຢູ່ເທົ່າໃດນະ? ນີ້ບໍ່ໄດ້ຮອດລ້ານ ຮອດແສນເບິ່ງນີ້ ເທົ່າໃດ ນັບເບິ່ງຢູ່ຫະ? ອໍ ເງິນຂາຍມັນ ເທົ່າໃດ? ເຮົາໄປຊື້ເຂົ້າ ເຂົ້າໂລ ຊື້ ຂາຍມັນຊື້ເຂົ້າເນາະ ໂດຍ ຊື້ເຂົ້າໂລນັ້ນ ບໍ່ມີເລີຍ ເອົາເບິ່ງເນາະ ໄດ້ເທົ່າໃດນະ? ມີນັບເບິ່ງຢູ່ຫະ ໄດ້ເທົ່າໃດລະ? ຈັກລ້ານ? ອາຊຽງໂອ້ຍ ນີ້ສອງ ເທົ່າໃດແລ້ວ? ສາມ 20 30 40 40 40 ເອົາ ເບິ່ງ ເອົາແຕ່ແບັງຫ້າມາກ່ອນ ໃຫ້ມັນຈັ່ງບໍ່ງົງ ນີ້ ເທົ່າໃດລະ? 60 ບໍ່? 60 ມື້ນີ້ນັບເງິນໜ້ອຍນະ ເອົາ ເອີ ນັບເງິນໜ້ອຍກ່ອນ ເອົາ ດຽວຈະນັບລວມໃໝ່ ເຈົ້າພັບກ່ອນ ໂອ້ຍ ຫໍ່ໃສ່ກຳຄັກແທ້ ຖືກພີ່ນ້ອງມາເລີຍເນາະ ໂອ້ຍ ເອົາ ສະບາຍດີເອີຍ ສະບາຍດີ ອໍ ຄືແບບນີ້ເນາະ ປູກແນວຢູ່ແນວກິນ ແມ່ນຫຍັງນະ? ໝາກກ້ວຍ ກ້ວຍ ກ້ວຍຕານີເນາະ ໂດຍ ເອົາ ວາງກ່ອນ ວາງກ່ອນ ໜັກ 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 ຕະເວີນ ແມ່ຜົວເຈົ້ານີ້ຫາເງິນເກັ່ງ ໄດ້ເງິນຫຼາຍ ເງິນເຕັມກຳມືເລີຍນີ້ ເທົ່າໃດແລ້ວ? ນັບເບິ່ງຢູ່ ເອົາ ນີ້ເຈົ້າເຮັດອັນມອງເຂົ້າກັນກ່ອນ ເທົ່າໃດລະ? ເງິນຂາຍມັນ ເງິນຂາຍມັນ ແລະຊື້ເຂົ້າຊັ້ນບໍ່? ຊື້ເຂົ້າກິໂລນີ້ເດ້ ໄດ້ຈັກໂລແລ້ວເຂົ້ານີ້? ໂອ້ຍ ກະຍັງ ກະໄປຊື້ ນີ້ຍັງບໍ່ໄດ້ໄປຊື້ ຍັງບໍ່ທັນໄດ້ໄປຊື້ ໂດຍ ເອົາ ນັບເບິ່ງກ່ອນ ປາດໂທ້ ພີ່ນ້ອງເນາະ ນັບເປັນບໍ່ເນາະບາດນີ້? ໃຊ້ເທົ່າໃດລະ? ຮະ ເທົ່າໃດລະເກາະ? ອັນນີ້ 10,000 10,000 ເອົາ ມັນຕິດກັນລະ ນີ້ 10 10 ໂອ້ ທາງນີ້ມັນຍັງມີແຕ່ເງິນແທ້ນີ້ ໂອ້ໂຫ ທາງນີ້ນີ້ ອໍ ລວບລວມນີ້ເນາະ ຊື້ເຂົ້າໄດ້ນີ້ເນາະ ໂດຍ ເອົາ ນັບເບິ່ງກ່ອນ ນັບເບິ່ງກ່ອນ ຂາຍລູກໄມ້ອັນນີ້ ຂາຍລູກໄມ້ນີ້. ອໍ ເອົາໜໍ່ໄມ້ໄປຂາຍຊັ້ນບໍ່? ໂດຍ. ເອີ. ໄປຂາຍນີ້ເລາະ ຕາມບ້ານດົງ ຕາມບ້ານດົງເນາະ. ໂດຍ. ເອີ ເອົາ ນັບ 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 ປອກເລີຍ ທາງນີ້ກໍຊ່ອຍກັນເນາະ. ຫາໜໍ່ໄມ້ຂາຍ ຊື້ເຂົ້າເນາະ. ຜູ້ນີ້ກໍຜູ້ໜຶ່ງເນາະ ນີ້ກໍລູກເຈົ້າແລ້ວຜູ້ນີ້ເນາະ. ໂດຍ. ຜູ້ນີ້ກໍແມ່ນ ລູກສາມຄົນ ປອກໜໍ່ໄມ້. ເອົາ ເທົ່າໃດແລ້ວຕູ້? ໂອ້ຍ ນັບແລ້ວງົງແລ້ວບາດນີ້ ເງິນຫຼາຍນັບບໍ່ໄດ້ແລ້ວບາດນີ້ ງົງແລ້ວ. ໂອ້ ເທົ່າໃດແລ້ວ? ນັບໄປນັບມາຢູ່ ສະຫຼັບໜ້າສະຫຼັບຫຼັງຢູ່ ນີ້ ບາດນີ້ 5,000 ນີ້ ແມ່ນບໍ່? 5,000 ນະເບິ່ງ ນີ້ 5,000 ໜຶ່ງ ສອງ ສີ່ 6,000 ນີ້ 6,000. 6,000. ເອົາ ອັນນີ້ 10 ອັນນີ້ 10 10,000 ອັນນີ້ 10 ບໍ່? 10. ເອົາລວມໆ ບາດນີ້ລວມຍອດ ເອົາ 10,000 ກໍ 50. ເອົານັບລວມໄປເລີຍ ເອົາ 70. ເອົາ ບໍ່ໄດ້ໄປທາງໃດແລ້ວ ເບິ່ງຄັກແລ້ວມື້ນີ້ພີ່ນ້ອງເອີຍ ສະຫຼັບໝູນວຽນຢູ່ນີ້ແລ້ວມື້ນີ້ 75,000. ເອີ ບໍ່ ນັບໃໝ່ເບິດ ເອົາ ເອົານັບໃໝ່ເບິດເລີຍລູກ ເອົາ ເອົາ ເຮົາຊິເບິ່ງນຳ ເອົາ ເອົານັບ ຈັບເຂົ້າກັນເລີຍ ເອົາ ເອົາຈັບເຂົ້າກັນເບິດນັ້ນແຫຼະ ເອົາ ຈັບເຂົ້າກັນແລ້ວເຮົາຊິ ເຈົ້າກໍຈັບເບິ່ງ ແລ້ວເຮົາຊິນັບເບິ່ງນຳກັນ ເອົາ ເອີ ເອົາ 20 ເອົາ 20,000 ເອົາ ເອົາມາເທື່ອລະສອງ 20 ອັນນີ້ 20 40 ເອົາ 40. ໄດ້ລະ 40 ແລ້ວ. ພໍດີ 60. 60 ເອົາ ເອົາແຍກອອກມາ ໂຕນີ້ຍັງບໍ່ທັນນັບ ດຽວມັນຊິງົງນີ້ ເອົາມາພີ້ກ່ອນ ເອົາ ເອົາໃສ່ອີກ 60 ແລ້ວ. 60 ພໍດີ 80. 80. ໂອ້ ເອົາ 80 ແລ້ວ. ເທົ່າໃດ? 80 ແລ້ວ. ອັນນີ້ເລີຍເທົ່າໃດນີ້? ຫ້າໃບບໍ່? ໂດຍ. 90 ເອົາ 90,000. ອໍ ພີ່ນ້ອງ ບໍ່ໄດ້ມີງ່າຍ ແສນ. ຜູ້ທາງລູກໆເພິ່ນກັນເນາະ ຄົບ 100,000. ໂອ້ ກິນຂະໜົມໄດ້ນີ້ເນາະ. ໂດຍ. ແສນເທົ່າໃດລະ? ອັນນີ້ຫ້າ ຫົກ ເຈັດ ແປດ ເກົ້າ 10 110,000 ກີບ. ອໍ ໂທ້ ໂຕນີ້ແສນຫົກ 110,000. 110,000. 110,000 ກີບ. ເຂົ້າໂລເທົ່າໃດເກາະ? ໂລ 15 ບໍ່? ໄດ້ຢູ່ 4 ໂລ 5 ໂລເນາະ. ໂອ້ 5 ໂລ. ໄດ້ຢູ່ 5 ໂລ. ເອີ ເອົາ ເກັບໄວ້ບາດນີ້ເນາະ ໄວ້ຊື້ເຂົ້າ. ອັນນີ້ເງິນນ້ຳພັກນ້ຳແຮງ ອັນໄປຂຸດມັນມາຂາຍອັນນີ້ເນາະ. ໂດຍ. ໂອ້ ດີໆ ພີ່ນ້ອງ. ແລ້ວກະອັນນີ້ກະຊິປອກໜໍ່ໄມ້ ແລ້ວເອົາໄປຂາຍແມ່ນບໍ່ເອື້ອຍ? ໂດຍ. ຂາຍບ້ານດົງນີ້ບໍ່? ຂາຍບ້ານດົງ. ຂາຍຖົງແນວໃດເຮັດນະ? ຖົງ 5,000. ຖົງ 5,000. ເອົາ ຫັ້ນຫາແບບນັ້ນແຫຼະ ກິນແຕ່ເຂົ້າໂລ ແຕ່ເປົາໜຶ່ງກໍບໍ່ມີເລີຍ. ໂອ້ຍ ເປັນກະເປົານີ້ຍາກ ມັນແພງ. ຍາກ ມັນແພງໂພດ. 600,000 ປາຍພຸ້ນ 600,000. ລ້ານໜຶ່ງ ແຕ່ໄດ້ແຕ່ເປົາດຽວ. ສອບລະ 600,000 ລ້ານໜຶ່ງຊິໄດ້ເປົາດຽວແນວໃດເຈົ້າ? ແພງໂພດເຂົ້າ. ເຂົ້າຍັງມາສອບລະລ້ານ ບໍ່ກິນແລ້ວຂ້ອຍ. ບໍ່ ເຂົ້າສອບລະລ້ານ. ແນວນັ້ນແຫຼະ. ເອົາໃສ່ກະເປົາໄວ້ບາດນີ້ເດີ. ນີ້ມາປອກໜໍ່ໄມ້ນີ້ນະ ໄປຂາຍມື້ນີ້ບໍ່ນີ້ນະເອີຍ? ເອີ ຂາຍມື້ນີ້. ເອີ ໃສ່ເບິ່ງຫາ ໂຕນີ້ເຈົ້າປອກມາແລ້ວໂຕນີ້ເນາະ. ປອກໝົດແລ້ວ. ໂອ້ ຄັກເດ້ໂຕນີ້ເນາະ ຂຽວງາມຊ່ຳເນາະ. ເອີ ຄັນເຈົ້າຢາກກິນເອົາເມືອຊິ. ບໍ່ ບໍ່ ເຮົາມີກິນຢູ່. ເອົາໂລດ ປອກຂາຍໂລດ ຊຸມເຈົ້າເຮັດໂລດ. ຕົ້ມກິນ. ແຕ່ໝ່ອງເຮັດຢູ່ເຮັດກິນເດ້ຊັ້ນ ໝ່ອງເກົ່ານີ້ບໍ່ ຫ້ອງຄົວນະ? ໂດຍ ນັ້ນ. ມັນຍັງສັງກະສີຍັງ ມັນຄືລືບໄປຈຶ່ງປຶງແນວນັ້ນ ມັນມາແຕ່ໃສນະ? ເອົາ ລົມແຮງໂພດ ເຮົາລືກແລ້ວ. ເລິກຫຍັງນະ? ເລິກ ກໍຢ້ານມັນເປັນໄປ. ລຸກມາພີ້ກ່ອນນະ ມາເບິ່ງກ່ອນ. ເຈົ້າຮື້ອອກຊັ້ນບໍ່? ໂດຍ. ມັນເປັນຫຍັງຫັ້ນນະ? ເປັນອັນນີ້ແຫຼະ ມັນຫັກໝົດແລ້ວນີ້. ສັງກະສີ ເພາະມັນຂາດໄປເລີຍເນາະ. ຂາດໝົດນີ້. ອໍ ຂາດເປື່ອຍຂາດເຄິ່ງເລີຍນີ້. ລົມພັດເຮົາ. ອັນນີ້ບໍ່ ເຈົ້າຮື້ອອກຈາກໝ່ອງອັນເຮັດຄອກໄກ່ກ່ອນໜ້າຫັ້ນບໍ່? ໂດຍ ໂດຍ ນັ້ນ. ອໍ ລົມພັດຢູ່ພຸ້ນ ຢ້ານມັນຖືກຄົນຢູ່ພຸ້ນ. ມັນຕີຊ້າຍຕີຂວາເນາະ. ໂດຍ ແນວນັ້ນ. ໂອ້ ບໍ່ໄດ້ມາແຕ່ເຫິງແລ້ວ. ຕັດເລີຍນີ້. ເອົາອັນ ເຈົ້າຫາແນວມາເຕັງໄວ້ ຢະ ຕູ້ ລົມຊິພັດ ດຽວເອົາຂີ້ດິນນີ້ມາເຕັງໄວ້ນີ້ ນີ້ ລົມພັດປິວໃສ່ລູກເຕົ້າໄດ໋ ລົມແຮງມາ. ແນວນັ້ນ ອັນນີ້ມັນເປັນຫັກເລີຍ. ສູງເນາະ. ໂອ້ຍ ນີ້ຫັກໝົດແລ້ວ. ເຮັດຈັ່ງໃດ? ເອົານັ້ນແຫຼະເຕັງໄວ້. ໂອ້ຍເນາະ ເຈົ້າຮື້ແຕ່ເຫິງນະບໍ່? ບາງລົມແຮງແລ້ວ ພໍໃຊ້ໄປ ໂອ້ຍ ເຮັດຫັກນີ້ ຖືກຄົນເລີຍ. ເຈົ້າຮື້ ຮື້ ຮື້ ຮື້. ໄປຍ່າງ ຍ່າງ ຍ່າງເອົາໄປເບິ່ງເພິ່ນກໍໄດ້ໄປ. ຖືວ່າເປັນຄອກໄກ່ທີ່ເຮົາເຮັດສ້າງແຕ່ກີ້ຫັ້ນແຫຼະພີ່ນ້ອງເນາະ ແຕ່ວ່າມັນກໍຜ່ານມາຫຼາຍແລ້ວ ແຕ່ວ່າເຈົ້າໄດ້ຮື້ສັງກະສີອອກກ່ອນເນາະ. ໂດຍ ເຮົາຮື້ສັງກະສີກ່ອນ. ສັງກະສີອອກແລ້ວ ເພາະວ່າລົມພັດມັນຂາດ. ໂດຍ ຂາດ. ບັດນີ້ບໍ່ໄດ້ມີຫຍັງມາລ້ຽງມາຫຍັງເລີຍບັດນີ້ເນາະ. ບໍ່ມີເລີຍ. ກໍເຮົາ ຄັນມີແບ້ ເຮົາໃຊ້ແບ້ໂລດເຮົາ. ໂອ້ຍ ບໍ່ລະ ບໍ່ຕ້ອງລ້ຽງດອກແບ້ ມັນລ້ຽງຍາກ. ຍາກ ໂອ້ຍ ລູກເຮົາລ້ຽງເຮົາ ແຕ່ເຮັດສວນເຮັດໄຮ່. ແມ່ນຫຍັງສະ ປູກຫຍັງຢູ່ໃນນີ້? ປູກ ເນາະ ຫາເອົາໃນຜັກກາດມາຫວ່ານນີ້ເດີ. ເຮົາບໍ່ມີອາໄສເລີຍ. ໃນຜັກກາດມາຫວ່ານ ຜັກຫຍັງມາພໍໄດ້ກິນຢູ່ນີ້. ໂດຍ. ຜັກຂີ້ເມັກອັນນີ້ເນາະ. ໂດຍ. ມັນຄືຕາຍເບິດແລ້ວນະເນາະ. ຕາຍ. ໂອ້ຍເນາະ ເອົາ ຫາແນວມາປູກມາຫວ່ານເນາະ. ໂດຍ. ດິນງາມເດ້ນີ້ ດິນຂີ້ເປັດຂີ້ໄກ່ຢູ່ນີ້. ໂດຍ. ນີ້ກັນຫັກນີ້ ເຮົາເອົາມ້ຽນຢູ່ເຮືອນແລ້ວ. ເອົາ ເປັນຫຍັງດອກ ເຮົາຈັ່ງຫາແນວມາລ້ຽງເນາະ. ໂດຍ. ເກັບເງິນຊື້ແບ້ມາລ້ຽງເນາະ. ໂດຍ. ມັນລ້ຽງຍາກໄດ໋ ລ້ຽງແບ້ນະ ບໍ່ໄດ້ງ່າຍເດ້ ຍາກກວ່າໄກ່ກວ່າເປັດອີກໄດ໋. ໂດຍ. ໄກ່ຕາມປະຊາດນີ້ ຂອງສັດນີ້ລ້ຽງແບບງົວພໍໃຊ້ແລ້ວ ມັດຢູ່ພຸ້ນຢູ່ ມັນກິນເບິ່ງ ແນວນັ້ນ. ໂອເຄ ໄປນັ່ງປອກໜໍ່ໄມ້ຊ່ອຍເມຍ ແລ້ວໄປຂາຍບາດນີ້ເນາະ. ໂດຍ. ປອກເປັນຢູ່ບໍ່? ປອກເປັນຢູ່ບໍ່ ປອກໜໍ່ໄມ້? ນັ້ນແຫຼະ ເຮົາປອກ. ໃສລະ ປອກຢູ່ໃສ? ໂອ້ ເນາະ ຈະໃຊ້ຖົງ ໃຊ້ຖົງແບບນີ້ແຫຼະ. ໃຊ້ ຖົງນີ້ເລີຍນີ້ ເຮັດຂາຍນີ້ເອີຍ. ເນາະ ນີ້ນະ ອັນນີ້ 5,000 ອັນນີ້ເນາະ. ໂດຍ. ມັນປອກແລ້ວເນາະ. ໂດຍ. ຄ້າຍວ່າຂໍມັນພີ່ນ້ອງ ຂໍແໜງທາງປະຕູລາວປອກ. ເອົາ ຈັກຊິໄດ້ເທົ່າໃດເນາະ. ເອົາໜໍ່ໄມ້ຂາຍພໍໄດ້ຢູ່ໄດ້ກິນ. ເອົາ ຄິດຮອດຄິດເຖິງຄືເກົ່າເດີ ແຕ່ວ່າບໍ່ໄດ້ມາຢ້ຽມມາຢາມນານ. ໂດຍ ໂດຍ. ເພາະເຮົາໄປຫຼາຍໝ່ອງຫຼາຍບ່ອນ. ໂດຍ. ເນາະ. ໂດຍ ໂດຍ. ເອົາ ດຽວນັ່ງຢູ່ນີ້ກ່ອນ ດຽວເຮົາມີແນວມາໃຫ້ເດີ. ໂດຍ ໂດຍ. ນັ່ງປອກໜໍ່ໄມ້ຢູ່ນີ້ແຫຼະເດີ. ໂດຍ ໂດຍ. ດຽວມາ. ອ້າວ ວານນີ້ເຮົາຄິດ ໂອ້ຍ ອາຊຽງກໍບໍ່ໄດ້ມາ ບ່າວລາວກໍບໍ່ໄດ້ມາ ເຮັດໄດ້ເນາະ ບໍ່ໄດ້ໄປເຮືອນເຮົາ. ຄິດຖາມຫາມື້ວານນີ້. ໂດຍ. ວັນນີ້ມັນມານຳກັນໝົດເລີຍ. ໂດຍ. ອ້າວ ດີແລ້ວຊະເນາະ. ຖືວ່າຖາມຫາແລ້ວເຫັນເລີຍມື້ນີ້ເນາະ. ໂດຍ ຖ້າເຫັນເລີຍ. ໂດຍ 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 ເອົາ ດຽວເຮົາມາເດີ. ໂດຍ ເອົາ ໂດຍ ປອກໜໍ່ໄມ້ຖ້າໂລດ. ໂດຍ ຢູ່ຫັ້ນແຫຼະ. ຂອບໃຈ. ເອົາ ຍັງຝົນມາອີກແລ້ວເນາະ. ເອົາ ດຽວໄປເອົາຖົງຍັງຊີບມາໃຫ້ທາງປະຕູລາວກ່ອນພີ່ນ້ອງ. ເອົາ ຕັດພາບມາບາດນີ້ເນາະ. ໂດຍ ໂດຍ ໂດຍ. ໃສ່ ໃກ້ຊິແລ້ວແຫຼະ. ຍັງ. ເອົາ ປອກແລ້ວກໍຈັ່ງເອົາໄປຂາຍເນາະ. ໂດຍ. ໄດ້ເທົ່າໃດກໍເອົາເນາະ. ໂດຍ. ແຕ່ວ່າໄປຂາຍນີ້ກໍສ່ວນໜ້ອຍນີ້ບໍ່ຢາກເບິດເດ້. ໂດຍ. ເຜີໆເອົາມາຊື່ຊ້ຳບໍ່ຈັກ ເພາະວ່າເຂົາເຈົ້າກໍຂາຍຫຼາຍຊ້ຳໜໍ່ໄມ້ນີ້. ໂດຍ. ເອົາ ພໍ່ຕູ້ ຫຍັບຕົວນີ້ອອກໄປແດ່ພຸ້ນ ເອົາ ນີ້ໆ ເອົາ ດຽວເອົາ ດຽວເຮົາ ອັນນີ້ແຫຼະມາຝາກເດີ ໂດຍ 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 ໂອເຄ ເອົາ ນີ້ແຫຼະ ເບິດແລ້ວບໍ່ເກືອ? ໂດຍ ໝົດແລ້ວ ປາແດກເດ້? ໝົດແລ້ວ ອັນນ້ຳປາເບິດແລ້ວບໍ່? ໝົດແລ້ວ ນ້ຳມັນທອດໄຂ່ເນາະ ໂດຍ ແປ້ງນົວເດ້? ໝົດແລ້ວ ມີແຕ່ແນວເບິດ ໂດຍ ໂອ້ຍເນາະ ໝາກພິກເດ້? ໝາກເຜັດກໍບໍ່ມີ. ອ້າວເນາະ ເອົາ ຢູ່ໃນຖົງນີ້ເລີຍເດີ ໂດຍ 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 ມີປອງປານຳເນາະ ໂດຍ ອັນນີ້ເຂົ້າໜຽວປະມານ 5 ໂລ ໂດຍ ປະມານ 5 ໂລ ຄັນຄືເງິນເຈົ້ານັບກີ້ນີ້ກໍປະມານຊ່ຳນີ້ແຫຼະນີ້ ໂດຍ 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 100,000 ນີ້ຊິໄດ້ຊ່ຳນີ້ເນາະ ໂດຍ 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 ຂອບໃຈ ຂອບໃຈ ປະມານນີ້ແຫຼະພີ່ນ້ອງ ໂດຍ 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 ຂອບໃຈ ອັນນີ້ເຮົາເອົາມາໃຫ້ເດີ ມາຢ້ຽມມາຢາມເດີ ໂດຍ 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 ຂອບໃຈ ອັນນີ້ທາງອັນ ບໍ່ແມ່ນຂອງເຮົາດອກ ທາງຂອງທາງຜູ້ໃຫຍ່ໃຈບຸນ ໂດຍ ເພິ່ນຝາກມາເນາະ ໂດຍ ທາງພໍ່ຫົງຄຳ ໂດຍ ຂອງທາງຜູ້ໃຫຍ່ເພິ່ນ ໂດຍ ເອົາ ຂອບໃຈ ເອົາ ພໍ່ໃຫຍ່ເອີຍ ໂດຍ ຄຳເອີຍ ໄດ້ ເອົາ ຢູ່ດີມີແຮງເນາະ ໄດ້ຮັບໄດ້ເຖິງແລ້ວ ໄປຕະຫຼອດປອດໄພ ໄດ້ເງິນໄດ້ຄຳໝົດເລີຍຄືເກົ່າ ສາທຸ ດີໃຈແລ້ວປະຕູບັດນີ້ເນາະ ໂດຍ ດີໃຈແລ້ວ ໂອ້ຍ ເອົາ ດີໃຈນຳລາວພີ່ນ້ອງເນາະ ໂດຍ ຂອບໃຈ ອັນນັ້ນແຫຼະ ພໍໄດ້ບັນເທົາ ເງິນກໍເກັບເອົາໄວ້ເວລາຈຳເປັນກ່ອນ ເທົ່ານັ້ນກໍມັນ ໂດຍ ເດີ ໂດຍ ໂດຍ ຄ່ອຍວ່າເຂົ້າບໍ່ພໍກໍຈັ່ງໄປຊື້ມາເພີ່ມອີກເນາະ ໂດຍ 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 ກິນເຂົ້າ ຊ່ອຍກັນເນາະ ລູກເຕົ້າກໍຖືວ່າເກັ່ງ ໂດຍ ຊ່ອຍກັນ ສ່ວນຫຼາຍນີ້ມີແຕ່ຜູ້ຍິງເນາະ ຊິມັກຊ່ອຍເຮັດວຽກແດ່ ໂດຍ ຜູ້ຊາຍນີ້ຊິບໍ່ປານໃດ ພີ່ນ້ອງເບິ່ງແລ້ວ ໂດຍ ຜູ້ຍິງນີ້ຊິຊ່ອຍວຽກຊ່ອຍງານຢູ່ ເຮົາຄິດຮອດເດ້ລາວເອີຍ ຄິດຮອດ ຄິດຮອດໄດ້ສຽງ ເຮົາ ເຈົ້າກໍໄດ້ມາໝົດເດືອນປາຍແລ້ວ ແຕ່ເຫິງແລ້ວ ເຮົາກໍບໍ່ໄດ້ມາແລ້ວ ຕັ້ງແຕ່ຊ່ວງຝົນຕົກພຸ້ນເດ້ ເຮົາບໍ່ໄດ້ມາ ໂດຍ ນັ້ນ ມື້ນີ້ເຮົາເວົ້າຜູ້ດຽວ ເຮົາໄປ ໂອ້ຍ ສຽງກໍບໍ່ໄດ້ມາ ບ່າວລາວກໍບໍ່ໄດ້ມາ ເຮັດແນວໃດເນາະ ບໍ່ໄດ້ໄປ ຄົນເຮົາມີໂທລະສັບເຮົາໂທ ບໍ່ໄດ້ມີບໍ່ໂທລະສັບ? ຊິບໍ່ມີເລີຍ ເອົາ ບໍ່ເປັນຫຍັງ ເຈົ້າຄິດຮອດເຮົາ ເຈົ້າເຊີນຜູ້ໜຶ່ງຮອດເຮົາ ຫັ້ນແຫຼະ ວັນເວລາວ່າງແລ້ວເພິ່ນມາຢ້ຽມມາຢາມເອງດອກເດີ ໂດຍ ມື້ນີ້ກໍເອົາຫັ້ນແຫຼະເນາະ ໂດຍ ຢ້ຽມຢາມຖາມຂ່າວ ເອົາຫັ້ນແຫຼະ ຮັກແພງກັນເດີ ໂດຍ ເຮົາຊິໄດ້ເດີນທາງໄປຕໍ່ກ່ອນໄດ໋ບາດນີ້ເດີ ໂດຍ ຂອບໃຈ ຂອບໃຈ ຄັນວ່າໄດ້ໜູບາຍໂຕໃຫຍ່ໆກໍແຈ້ງບອກແດ່ເດີ ພໍໄດ້ໝົກ ໂດຍ ໂດຍ ໄດ້ວ່າເຮືອນພໍ່ເຖົ້ານີ້ເອົາ ໂອ້ຍເນາະ ເອົາໄວ້ນີ້ເດີ ໃຫຍ່ບໍ່? ໃຫຍ່ ໄປໃສ່ຢູ່ບໍ່ກັບມື້ນີ້ກະ? ມື້ນີ້ເຮົາຢາກໄປແລ້ວ ຄັນເຈົ້າບໍ່ໄດ້ໄປຄືໜໍຕາຍຄືເນົ່າ ໃສ່ເລີຍ ໃສ່ແລ້ວກັບມາເລີຍ ເຮົາຊິມາຢ້ຽມເດີ ຄັນວ່າໄດ້ເຮົາຊິມາເອົາເດີ ໂດຍ ໂດຍ ຊິມາຊື້ຊ່ອຍ ໂດຍ ໂຕໃຫຍ່ເນາະ ໜູໃຫຍ່ ໂອ້ຍ ໝົກຂົ້ວເລີຍພີ່ນ້ອງເນາະ ນີ້ ເຮືອນນີ້ເອົາວານນີ້ ແຕ່ເຊົ້າມັນເອົາ ມັນຖືກຕາຍ ໂດຍ ໂດຍ ຄັນເຈົ້າບໍ່ໄດ້ມາເນົ່າ ຄັນເຮົາອາມຽນຢູ່ເຮືອນ ເອົາ ຫັ້ນແຫຼະເນາະ ຫາຢູ່ຫາກິນ ຄັນໝານກໍດຽວຊິມາຢ້ຽມມາຢາມເດີ ໂດຍ ຂອບໃຈ ໜູພຸກ ໜູໃຫຍ່ ໜູຂົມ ໜູຫຍັງ ໂອ້ຍເນາະ ມັນ ໂດຍ ກິນນີ້ແຊບເດ້ ໜູທຳມະຊາດພີ່ນ້ອງ ໄປເນາະ ຢູ່ດີມີແຮງ ສະບາຍດີເນາະ ໂດຍ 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 ຂອບໃຈ ເດີ ເດີ ສະບາຍດີ ເອົາ ຫັ້ນແຫຼະເນາະ ຫາໜໍ່ໄມ້ຂາຍ ເນາະ ກະຖືວ່າຍັງຄອບຄົວຫາຢູ່ຫາກິນ ກະຍັງປະຄັບປະຄອງກັນພີ່ນ້ອງເນາະ ຕາມວິຖີບ້ານນອກຄອກນາເຮົາ ຫາໜໍ່ມົງໜໍ່ໄມ້ມາຂາຍ ພໍໄດ້ຊື້ປາແດກແປ້ງນົວແນວຢູ່ແນວກິນຕ່າງໆ ເຂົ້ານ້ຳຊ້ຳປາເນາະ ເຂົ້າກະໂລແພງ ໂລລະ 14 15 ພັນກີບ ເຂົ້າໜຽວກະເນາະ ເຂົ້າເຈົ້ານີ້ໂລລະ 17 ພັນພຸ້ນແຫຼະພີ່ນ້ອງເນາະ ໄປ ລາວກະຄິດຮອດຄິດເຖິງລາວກະພີ່ນ້ອງເນາະ ບໍ່ໄດ້ຢ້ຽມມາຢາມຖາມຂ່າວລາວນານແລ້ວ ເອົາ ກະເປັນຖົງຍັງຊີບຈາກທາງພໍ່ຫົງຄຳເດີ ນີ້ກະຖືວ່າໄດ້ຊ່ວຍເຫຼືອເບື້ອງຕົ້ນເນາະ ມາຢ້ຽມຢາມຖາມຂ່າວເນາະ ອັນນີ້ກະຂໍຂອບໃຈ ຂອບຄຸນ ຂອບຄຸນທາງພໍ່ຫົງຄຳພ້ອມຄອບຄົວຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ເອົາລະພີ່ນ້ອງເນາະ ມີໂອກາດວັນເວລາ ດຽວຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະ ມື້ນີ້ຂໍຕົວເດີນທາງກ່ອນ ແລະຊິເຂົ້າໄປຢ້ຽມຢາມທາງເຂດຂອງທາງບ່າວຕະໂລະກ່ອນພີ່ນ້ອງເນາະ ຢູ່ບ້ານກະທູບ ຢູ່ທາງໃກ້ຊິຂຶ້ນທາງເມືອງນອງພຸ້ນແຫຼະພີ່ນ້ອງເນາະ ໄປເບິ່ງນຳກັນທາງນັ້ນກັນເນາະ ໄປເນາະ ພົບເຈີກັນໃນຄລິບໜ້າ ຂໍຂອບໃຈພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ໄປກ່ອນແລ້ວເນາະ ບາຍບາຍພີ່ນ້ອງເນາະ ສະບາຍດີ.